ໄປຫານ້ອງນຸກນ້ອງຄືພີ່ນ້ອງເນາະ. ດົນບໍ່ໄດ້ມາຢາມນ້ອງຄືແລ້ວ ຕັ້ງແຕ່ນ້ອງຄືເຮັດເຮືອນໃໝ່ເນາະ ເຮັດເຮືອນໃໝ່ ເຮືອນກໍ່ພີ່ນ້ອງເນາະ. ມີພີ່ນ້ອງທາງເມກາຊ່ວຍນ້ອງຄືເຮັດເຮືອນງາມໆ. ໂອ້ຍ ເດັກນ້ອຍນີ້ ກິນຂະໜົມບໍ່? ຂະໜົມມາ. ໂອ້ ດຽວໆ ແຈກຂະໜົມໃຫ້ເດັກນ້ອຍກ່ອນ. ເອົາ ມາ ຊິພໍຢູ່ບໍ່? ຜູ້ລະຖົງ ຜູ້ລະເລັກ ຜູ້ລະນ້ອຍ. ຍ້ອຍຊົງ ຍ້ອຍຊົງ ສະບາຍດີ ສະບາຍດີແມ່ປ້າ. ເອົາຂະໜົມມາແຈກເດັກນ້ອຍ. ຄືຢູ່ຫັ້ນບໍ່? ເມື່ອກີ້ໂທຫາຄືວ່າຢູ່ເຮືອນ ໄດ້ຍິນສຽງໄກ່ຂັນຢູ່ ອົກໆໆ. ໃຜຢາກກິນຂະໜົມ ຍົກມືຂຶ້ນ. ເບິ່ງ ຊິພໍຢູ່ບໍ່? ເບິ່ງກ່ອນ. ເອົາ ມານີ້ ມາ ເອົາ ຂອບໃຈບໍ່? ຂອບໃຈບໍ່? ບໍ່ເຈົ້າບໍ່? ເອົາ ຜູ້ໃດບໍ່ໄດ້ມາເລີຍ. ຜູ້ໃດໄດ້ແລ້ວມານີ້ ມາຢູ່ນີ້. ຜູ້ໃດໄດ້ມາຢູ່ນີ້ ມານີ້. ເອົາ ໄດ້ໝົດທຸກຄົນ ຮອດແບບນັ້ນຢູ່. ຄົບຢູ່ ຄົບຢູ່ ຄົບຢູ່. ມາ ມາ ມາ. ກຳລັງຊິເຮັດຫຍັງຫັ້ນ? ຫຼິ້ນຢາງບໍ່? ນ້ອງກໍຫຼິ້ນນຳເຂົາບໍ່? ບໍ່ຫຼິ້ນ ບໍ່ຫຼິ້ນເດ້. ອໍ ໂອ້ ມີລູກນ້ອຍແລ້ວແມ່ນບໍ່? ພໍ່ໄປຫຍັງ? ຜົວເດ້? ຜົວຢູ່ຫຼວງພະບາງ. ຫຶ? ຢູ່ຫຼວງພະບາງ. ນ້ອງຢູ່ນີ້ ມາເບິ່ງແມ່. ເອົາມາເບິ່ງແມ່. ອັນນີ້ແມ່ນແມ່ນ້ອງຫວາ? ອ້າວ ມາ ຢ້ານເນາະ. ຢ້ານພາສາມົ້ງວ່າຈັ່ງໃດ? ຢ້ານ ຈິງໄຊ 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 ຈິງໄຊ. ຜູ້ໃດບໍ່ໄດ້ເທື່ອ ມານີ້. ຕັ້ງໃຫ້ເດັກນ້ອຍຍ່າງມາຫາພີ່ນ້ອງເນາະ. ເອົາມາໃຫ້ຢູ່ນີ້ກໍໄດ້. ມາ ມາ ມາຖ່າຍມາມ່ອນ. ໂອ້ຍ ເຈົ້າບໍ່? ໂອ້ຍ ເຈົ້າບໍ່? ໃຊ່ ໃຊ່ ເອົາໃຫ້ນ້ອງ. ເອົາ ອັນນີ້ຂອງນ້ອງ. ດຽວເດີ ດຽວເດີ. ຄົບຢູ່. ອັນນີ້ເດ້ ອັນນີ້ເດ້. ນີ້ໄດ້ເລີຍນີ້. ເອົາອີກ ເອົາອີກ ເອົາອີກ. ໃຫ້ແມ່ເຖົ້າກິນນຳ. ໂດຍ ຍັງບໍ່? ໝົດແລ້ວບໍ່? ເອົາ ອັນນີ້ກໍເປັນເດັກນ້ອຍ. ເອົາ ໃຈ ນີ້ລູກລາວນີ້ເນາະ ແມ່ນ ແມ່ນ ຮະ? ອັນນີ້ບໍ່ແມ່ນລູກນ້ອງຫວາ? ຫຼານ ແມ່ນລູກເອື້ອຍຂ້ອຍ. ຫຼານ ຜູ້ນີ້ໄດ້ແລ້ວບໍ່? ຂອບໃຈບໍ່? ອັນນີ້ມັນນ້ອງ ນ້ອງຄືຕິ? ແມ່ນແຫຼະ. ອໍ ຄືຢູ່ຍໍເຈບໍ່? ຍໍ ນ້ອງຈັກປີແລ້ວກໍ? 6 ປີ. ເບິ່ງແລ້ວ ເມື່ອກີ້ຄິດວ່າແມ່ນເດັກນ້ອຍເດ້ ເຫັນຫຼິ້ນຢາງຢືດນຳເດັກນ້ອຍຢູ່. 16 ປີ. ເອົາຜົວຕອນອາຍຸຈັກປີ? ຫາກໍເອົາບໍ່? ເອົາຕອນ 14. ເອົາ 14 15 16 ເອົາກັນມາໄດ້ຈັກປີແລ້ວ? 2 ປີປາຍເນາະ. 2 ປີປາຍ. ອໍ ຜົວຢູ່ຫຼວງພະບາງ. ອໍ ເຮັດວຽກຫຍັງຢູ່ພຸ້ນນ້ອຍ? ຢູ່ລາລາແຫຼະ. ຢູ່ລາລາ. ອໍ ເປັນພະນັກງານບໍ່? ບໍ່ເປັນ. ຄືຢູ່ລາລາຊັ້ນນະ? ຢູ່ເຮັດໄຮ່. ເຮັດໄຮ່ ກໍເຮັດໄຮ່ຢູ່ເນາະ. ຄັນຢູ່ນອນຫຼິ້ນຊື່ໆ ບໍ່ມີເຂົ້າກິນເນາະ. ປີນີ້ໄດ້ເຂົ້າຫຼາຍບໍ່? ປີນີ້ໄດ້ ປີນີ້ບໍ່ເຮັດແລ້ວ. ປີນີ້ບໍ່ເຮັດແລ້ວ. ເຮັດນາ. ເຮັດນາ ເຂົ້ານາໄດ້ຫຼາຍບໍ່? ໄດ້ຈັກເປົາ? 70. ປ້າ ຫຼາຍກວ່າຂອງອ້າຍຊ້ຳ. ອ້າຍແທ້ບໍ່ມີນາ ບໍ່ໄດ້ຈັກເປົາຊ້ຳ. ຮ້ອງມາຍັງນະ? ຮ້ອງມາໄດ້ຕຳມາ. ຮະ? ເອີຍ ໄດ້ແລ້ວ ໄດ້ແລ້ວ. ຂອບໃຈ ຂອບໃຈ. ໂອ້ ຢືນເປັນແຖວຢູ່ນີ້ເດ້. ຢູ່ຮົ່ມ ຢູ່ຮົ່ມ. ໄປ ໄດ້ແລ້ວ ໄດ້ແລ້ວ ໄປຢູ່ຮົ່ມໄປ. ໂອ້ ບໍ່ເຫັນເດ້ ຢູ່ທາງຫຼັງເນາະ ລົມນຳເອື້ອຍເພິ່ນຢູ່. ເອື້ອຍວ່າຊັ້ນ ເປັນນ້ອງອ້າຍຢູ່ ເປັນຫຼານຊັ້ນ. ໂອເຄ ຂອບໃຈເດີ. ນ້ອງຊື່ຫຍັງເກາະ? ຊໍ. ເພື່ອມາໜ້າອ້າຍຊິໄປຫຼວງພະບາງ ບຸນກິນຈຽງ ອ້າຍຊິໄປຫຼິ້ນ ໄປຖ່າຍທຳ ອ້າຍເຮັດຢູທູບ. ໂອເຄ ຂອບໃຈ. ພຸ້ນເດ ໄດ້ແລ້ວບໍ່? ໂອ້ ຍັງຜູ້ນັ້ນບໍ່ໄດ້ເທື່ອ. ເອົາ ອັນນີ້ແມ່ນຜູ້ບ່າວຫຼືຜູ້ສາວ? ໂອ້ ບໍ່ນຸ່ງຊົງ ບໍ່ຕ້ອງຖ່າຍກໍໄດ້. ມ້ຽນລົດໄວ້ຮົ່ມກ່ອນພີ່ນ້ອງ. ເຮີ້ຍ ດຽວໆໆ ເອົາລົດເມກ່ອນ. ເມື່ອກີ້ນີ້ເຮົາໂທຫານ້ອງຄື ນ້ອງຄືວ່າຢູ່ບ້ານຕິ ແຕ່ບໍ່ຮູ້ວ່າເຮົາໄປຫາຢູ່ເຮືອນລາວຊິລັກໜີບໍ່ ຫຼືວ່າຊິລີ້ຢູ່. ແນ່ໆ ພີ່ນ້ອງເນາະ ໄປພຸ້ນ ເບິ່ງພຸ້ນ. ແຕ່ກີ້ແມ່ນນ້ອງຄືຢູ່ເຮືອນຫຼັງນີ້ພີ່ນ້ອງເນາະ ເຊົ່າເຮືອນໃຫ້ຄູຢູ່ນີ້. ປັດຈຸບັນນີ້ມີອັນ ພີ່ນ້ອງຢູ່ທາງເມກາເນາະ ຝາກເງິນມາໃຫ້ຄອບຄົວນ້ອງຄືເຮັດເຮືອນງາມໆໃຫ້. ນ້ອງຄື ນ້ອງຄືຢູ່ບໍ່? ນ້ອງຄື ຄືເອີຍ ຄື ຄື ສະບາຍດີ ສະບາຍດີ. ໂອ້ຍ ແຕ່ງຕົວງາມແທ້ ຊິໄປຫຍັງ? ໄປງານດອງບໍ່? ໄປຢູ່ເຮືອນ. ເອີ ຄືນຸ່ງສິ້ນຊັ້ນນະ? ຮະ? ບໍ່ມີເຄື່ອງນຸ່ງ. ບໍ່ມີເຄື່ອງນຸ່ງ. ເອົ້າ ຄືປິ່ນໆຢູ່ຊັ້ນ? ນ້ອງຄືໄດ້ເຮືອນງາມແລ້ວເດ້ເນາະ. ຢູ່ນຳໃຜ? ນຳແມ່. ຢູ່ນຳແມ່. ໂດຍ. ໃສແມ່? ອ້າຍນຶກຂໍເບິ່ງເຮືອນໃໝ່ໄດ້ບໍ່? ໄດ້. ເຂົ້າໄປເຮືອນໄດ້ບໍ່? ໄດ້. ພໍ່ເດ? ມັນ ເອື້ອຍເດ? ອ້າຍເຂີຍເດ? ບໍ່ມາຊ້ຳ? ບໍ່ໄດ້ມາ. ບໍ່ໄດ້ມາ. ເອື້ອຍກັບບ້ານເນາະ? ແມ່ນ. ພາດ ນ້ອງຄືໄດ້ເຂົ້າຫຼາຍແທ້. ຮະ? ໄດ້ໜ້ອຍໆ ໄດ້ໜ້ອຍໆຊື່. ໄດ້ຈັກເປົານະ? 33. 33. ຕິດໄມໃຫ້ອ້າຍກ່ອນ. ມາຕິດໃຫ້ ສັ່ນຢູ່ ດົນບໍ່ໄດ້ມາຖ່າຍນ້ອງຄືລາວຂີ້ອາຍຢູ່ເນາະ. ມາ ຈັ່ງຊີ້ເນາະ ອ້າຍນຶກຂໍອະນຸຍາດເດີ. ປຶບ ໄດ້ແລ້ວແຫຼະ. ແມ່ນອນ? ແມ່ບໍ່ໄດ້ນອນ. ແມ່ບໍ່ໄດ້ນອນ. ອ້າຍນຶກເຂົ້າໄປເຮືອນໄດ້ບໍ່? ໄດ້. ເຂົ້າໄປໃນເຮືອນບຶດໜຶ່ງເນາະ. ໂດຍ. ດຽວເອົາຂະໜົມໃຫ້ນ້ອງກ່ອນ. ຢາກກິນຂະໜົມບໍ່? ຢາກ. ຢາກ. ໃຫ້ເດັກແຈກຂະໜົມໃຫ້ເດັກນ້ອຍເມື່ອກີ້ຢູ່ເນາະ. ເອົາ ຈັບອັນໜຶ່ງກ່ອນ. ຂະໜົມອັນນີ້ແຊບເລີຍ. ຂອບໃຈ. ຂອບໃຈເດີ ໃຈເດີ. ຂອບໃຈ. ໃຈເດີ. ອ້າຍນຶກນອນພັກເຮືອນນ້ອງຄືເຮືອນໃໝ່ໄດ້ບໍ່? ໄດ້. ມື້ອື່ນອ້າຍນຶກຈຶ່ງກັບ. ໂດຍ. ເຮືອນອ້າຍນຶກ ບ້ານອ້າຍນຶກຢູ່ໄກໂພດ ອ້າຍນຶກກໍເລີຍນອນພັກຜ່ອນເຮືອນນ້ອງຄືຄືນໜຶ່ງກ່ອນເນາະ. ໂດຍ. ເຫັນຄລິບເກົ່າບໍ່ ຕອນຢູ່ນີ້? ເຫັນ. ນ້ອງຄືຈັບອັນຫຍັງກໍກອດອັນເສົາເຮືອນຢູ່ ຢູ່ຕອນນັ້ນເນາະ. ເຮືອນມຸງຫຍ້ານ້ອຍໆເນາະ. ເດັກກະຫຼາຍຄົນ. ຕອນນີ້ນ້ອງຄືແຊບ ມີເຮືອນໃໝ່ແລ້ວ. ເຮັດເຮືອນນີ້ໝົດຫຼາຍບໍ່ນ້ອຍ? ຫຼາຍ ຫຼາຍ. ຈັກພັນ ຈັກໂດລາ? 68 ຕິ. 68 ລ້ານ. ໂດຍ. 68 ລ້ານກີບ. ແມ່ນ. ປະມານ 100,000 ກວ່າບາດພີ່ນ້ອງເນາະ. ຖ້າເປັນເງິນໂດລາກໍ 3,000 ປາຍ 3,000 ປາຍໂດລາເນາະ. ໂດຍ. 3,000 ປາຍພີ່ນ້ອງເນາະ. ໄປ ໃສ່ບ່ອນນອນນະ. ໃສ່ເກີບໄປຫວາ? ໄດ້ ໃສ່ເກີບ. ອ້າຍນຶກບໍ່ໃສ່ເກີບແລ້ວ ອ້າຍນຶກຕີນເປື້ອນໂພດ. ໄປ ມາ ເຂົ້າມາຫຼິ້ນ. ຮະ? ຮອດພາສາມົ້ງ ອ້າຍນຶກບໍ່ຮູ້. ສະບາຍດີແມ່ເດີ. ແມ່ນອນ ແມ່ຫຼັບນີ້? ບໍ່ ຢູ່ຫ້ອງ. ອັນນີ້ຫ້ອງແມ່ບໍ່? ແມ່ນ. ຄືເຮົາບໍ່ຕ້ອງເວົ້າແຮງ ເພາະວ່າແມ່ນ້ອງຄືກຳລັງພັກຜ່ອນຢູ່ພີ່ນ້ອງເນາະ. ໂອ້ ກວ້າງເນາະ ເຮືອນນ້ອງນຸ ນ້ອງຄື. ນ້ອງນຸນີ້ແມ່ນຊື່ເກົ່າແມ່ນບໍ່? ແມ່ນ. ນ້ອງຄືແມ່ນຊື່ໃໝ່. ໂດຍ. ນ້ອງຄືນອນຢູ່ໃສ ນ້ອງຄື? ນ້ອງຄືນອນໃສ? ນອນຢູ່ຫ້ອງ. ຫ້ອງນີ້? ໂດຍ. ອັນນີ້ເດ ໃຜນອນນີ້? ພໍ່ກັບແມ່. ພຸ້ນເດ? ນ້ອງ. ນ້ອງຊາຍ. ໂດຍ. ຄືບໍ່ໄຂປະຕູຊັ້ນ? ແຈ້ງບໍ່? ແຈ້ງຢູ່ບໍ່? ເອີ ໄດ້ລະ. ອ່ະ ໄປ ນັ່ງບຶດໜຶ່ງກ່ອນເນາະ. ຍັງບໍ່ເຂົ້າໃຈເທື່ອ. ບ່າວນຶກຊິນັ່ງພື້ນ ແຕ່ບ່າວນຶກເບິ່ງໜ້ານ້ອງຄື. ນັ່ງນີ້ໄດ້ບໍ່? ໄດ້. ບໍ່ ນັ່ງພື້ນໄດ້ບໍ່? ນັ່ງພື້ນແລ້ວເປັນຫຍັງ? ບໍ່ເປັນຫຍັງ. ບໍ່ເປັນຫຍັງ? ໂດຍ. ກົ້ນອ້າຍນຶກບໍ່ເປື້ອນນະ? ເປື້ອນ. ອ້າຍນຶກຄືບໍ່ເຫັນຂີ້ຝຸ່ນຫຼາຍເດ້ ນ້ອງຄືໃສ່ເກີບມາ ອ້າຍນຶກບໍ່ໃສ່ເກີບ. ຂອບໃຈເດີນ້ອງຄືເດີ. ນັ້ນ ອາຈີ ລັກເວົ້າພາສາມົ້ງ ບໍ່ແມ່ນລັກເວົ້າໃຫ້ອ້າຍນຶກນະ? ບໍ່ແມ່ນ. ບໍ່ແມ່ນດ່າອ້າຍນຶກນະ? ບໍ່ແມ່ນ. ບໍ່ແມ່ນ. ໄຂ່ປ່ອງຢ້ຽມໄດ້ບໍ່ນະ? ໄດ້. ອ່ະ ລອງໄຂ່ເບິ່ງ ເອົາຂະໜົມມ້ຽນກ່ອນ. ເວົ້າພາສາມົ້ງ. ລັກເວົ້າພາສາມົ້ງ ລັກເວົ້າຜູ້ດຽວຄື ເກົາຢູ່. ໄຂ່ບໍ່ໄດ້ຂີ້ເຕົາ. ນ້ອງຄືເວົ້າພາສາມົ້ງ ເຫັນ ມາ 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 ມາ. ໄດ້ລະ ແຈ້ງແລ້ວບໍ່? ປ້າດ ນ້ອງຄືໄດ້ເຮືອນງາມເນາະ. ໄດ້ 68 ລ້ານ 3000 ກວ່າໂດລາພີ່ນ້ອງ. 3000 4000 ໂດລານີ້ແຫຼະ. ຜູ້ໃດຊ່ວຍ? ຜູ້ໃດຊ່ວຍນ້ອງຄືເຮັດເຮືອນ? ຫຶ? ໃຜປຸກເຮືອນໃຫ້ນ້ອງຄື? ຫຶ? ໃຜຝາກເງິນມາໃຫ້? ຜູ້ຢູ່ອາເມລິກາຝາກມາ. ອໍ ຜູ້ໃດນະ? ເປັນພີ່ນ້ອງເຮົາບໍ່? ແມ່ນ. ເປັນພີ່ນ້ອງທາງໃດ? ທາງພໍ່ຫຼືທາງແມ່? ທາງພໍ່. ທາງພໍ່ ພີ່ນ້ອງຂອງພໍ່. ເປັນລຸງຂອງພໍ່ບໍ່? ເປັນອ້າຍຂອງພໍ່ ຫຼືເປັນນ້ອງຂອງພໍ່? ອ້າຍ. ອ້າຍ ອໍ ໂດຍ ເປັນລຸງເນາະ. ໂດຍ. ເປັນອ້າຍຂອງພໍ່ຂອງນ້ອງຄື. ແຕ່ອັນນີ້ກໍບໍ່ແມ່ນພໍ່ແທ້ແມ່ນບໍ່? ບໍ່ແມ່ນພໍ່ເກີດ ບໍ່ແມ່ນແມ່ເກີດນ້ອງຄືແມ່ນບໍ່? ແມ່ນ. ເຂົ້າໃຈບໍ່? ເຂົ້າໃຈ. ແລ້ວແມ່ແທ້ໆຢູ່ໃສ? ແມ່ເກີດນ້ອງຄືຢູ່ໃສ? ໄປແລ້ວ. ເສຍແລ້ວພີ່ນ້ອງເນາະ. ບ່າວນຶກກໍຮູ້ແລ້ວ ແຕ່ວ່າຕັ້ງໃຫ້ນ້ອງເວົ້ານະ ໃຫ້ເວົ້າຫຼາຍໆ ໃຫ້ເກັ່ງຂຶ້ນ ໃຫ້ເວົ້າພາສາລາວເກັ່ງຂຶ້ນຫັ້ນນະ. ແລ້ວພໍ່ເດ? ພໍ່ເກີດຂອງນ້ອງເດ? ຢູ່ເຮືອນ. ເຮືອນຢູ່ໃສ? ຢູ່ກະຕື? ຢູ່ພຸ້ນ. ຢູ່ພຸ້ນ? ໂດຍ. ເຮືອນພໍ່ເກີດແທ້ຢູ່ພຸ້ນ? ໂດຍ. ຕອນນີ້ຢູ່ພຸ້ນບໍ່? ຢູ່. ຢູ່ຫັ້ນ? ຢູ່ນຳໃຜ? ຢູ່ນຳເມຍໃໝ່? ບໍ່ມີເມຍໃໝ່. ບໍ່ມີເມຍໃໝ່. ໂດຍ. ຢູ່ກັບໃຜ? ຢູ່ກັບອ້າຍນ້ອງຄື. ຢູ່ກັບອ້າຍ? ໂດຍ. ອ້າຍນ້ອງຄື? ໂດຍ. ອໍ ຢູ່ນຳລູກຊາຍແມ່ນບໍ່? ແມ່ນ. ອໍ ນ້ອງຄື ຄືຢູ່ກັບພໍ່ລ້ຽງແມ່ລ້ຽງເນາະ? ແມ່ນ. ທຳອິດແລກໆເຮັດແນວໃດ ພີ່ນ້ອງຈຶ່ງຮູ້ນ້ອງຄື ຈຶ່ງຮູ້ພໍ່ນ້ອງຄື? ພີ່ນ້ອງຢູ່ເມກາຄືຮູ້? ຜູ້ໃດບອກ? ຫຶ? ຜູ້ໃດບອກອັນລຸງຢູ່ເມກາ? ຫຶ? ບໍ່ເຂົ້າໃຈ ເວົ້າອີກ. ເຂົ້າໃຈ ເວົ້າອີກນະ. ຜູ້ໃດຢູ່ບ້ານນີ້ບອກ ສົ່ງຂ່າວໄປທາງເມກາວ່າຄອບຄົວຂອງນ້ອງຄືລຳບາກ? ບໍ່ເຂົ້າໃຈເນາະ. ເຂົ້າໃຈໜ້ອຍໜຶ່ງ. ເຂົ້າໃຈໜ້ອຍໜຶ່ງ. ລອງຕອບເບິ່ງດູຊັ້ນນະ. ແລ້ວໃຜບອກອັນລຸງຢູ່ພຸ້ນ? ໃຜບອກລຸງຢູ່ເມກາວ່ານ້ອງຄື ຄອບຄົວນ້ອງຄືລຳບາກ ລຳບາກທຸກຍາກຫັ້ນນະ? ຕອນນັ້ນຄືເຮືອນນ້ອງຄືນີ້ມຸງຫຍ້າຝາໃບເຫ່ຍພີ່ນ້ອງເນາະ. ຄືແບບຝາມັນກໍແບບ ຝາເຮືອນນ້ອງຄືຕອນນັ້ນແມ່ນມັນຈະເປັນປ່ອງໃຫຍ່ໆ ແບບ ຖ້າມີລົມພັດມາແຮງນີ້ກໍຖືວ່າໜາວເນາະ. ແມ່ນ. ຜ້າຫົ່ມຜ້າເສື່ອກໍບໍ່ມີ. ຕອນນີ້ຖືວ່າມີແລ້ວແມ່ນບໍ່? ແມ່ນ. ອີຫຍັງຕິດແກ້ມນະ? ບໍ່ແມ່ນຜູ້ບ່າວເອົາຖ່ານໄຟມາແປດໃສ່ນີ້? ບໍ່ແມ່ນ. ມາ ອ້າຍໜຶ່ງເຊັດໃຫ້ມາ. ເຊັດເອງກໍໄດ້ຕິ. ບໍ່ມີແວ່ນເນາະ ໃຫ້ນ້ອງຄືເບິ່ງ. ງາມຢູ່ນີ້ ແກ້ມນ້ອງຄື. ເນາະ ອ່ະ ລອງເບິ່ງ. ໃສ່ກ້ອງໜ້າເບິ່ງ. ແກ່ນ ແກ່ນ ແກ່ນ. ຄືເບິ່ງນີ້ ເຫັນບໍ່? ເຫັນ. ເຫັນບໍ່? ງາມບໍ່? ນີ້ນະ. ເຊັດຕອນນີ້ໄດ້ບໍ່? ເອົາມືເຊັດໄດ້ບໍ່? ໄດ້. ລອງເຊັດເບິ່ງດູ ຫາຍບໍ່? ອໍ ໄດ້ແລ້ວ ແລ້ວ ໄດ້ດີແລ້ວ. ແຈ້ງແລ້ວບັດນີ້. ງາມບໍ່ ນ້ອງຄືງາມບໍ່? ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນແລ້ວ. ກິນເຂົ້າກັບຫຍັງ? ຜັກ. ຜັກ ຜັກຫຍັງ ຮູ້ບໍ່? ບໍ່ຮູ້. ບໍ່ຈົ່ງໃຫ້ອ້າຍນຶກເດ້ນະ ອ້າຍນຶກຢາກເຂົ້າເດ້. ອ້າຍຢາກກິນເຂົ້ານຳນ້ອງຄື. ຍັງໜ້ອຍໜຶ່ງ. ອ້າຍນຶກເຄີຍກິນແຕ່ຢູ່ເຮືອນຫຼັງເກົ່າພຸ້ນ ເຮືອນນ້ອງຄືເຊົ່າພັກອາໄສຢູ່ຊົ່ວຄາວຫັ້ນນະ. ອ້າຍນຶກເຄີຍກິນຢູ່ພຸ້ນເນາະ ຕອນນັ້ນເນາະ. ແມ່ນ. ອ້າຍນຶກຍັງບໍ່ເຄີຍກິນຢູ່ເຮືອນໃໝ່ເທື່ອ. ຂຶ້ນເຮືອນໃໝ່ແລ້ວບໍ່? ຂຶ້ນແລ້ວ. ຂຶ້ນແລ້ວ. ໂດຍ. ອ້າຍນຶກຄືບໍ່ຮູ້ຂ່າວເລີຍ. ບໍ່ບອກອ້າຍນຶກຊ້ຳ ບໍ່ບອກອ້າຍນຶກມັດແຂນໃຫ້ຊ້ຳ. ເຂົ້າໃຈບໍ່? ບໍ່ເຂົ້າໃຈຄຳວ່າຂຶ້ນເຮືອນໃໝ່ຕິ? ມັດແຂນ ເຮັດຂວັນ ເຮັດເຮືອນໃໝ່ນີ້ນະ ມັດແຂນບໍ່? ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໄດ້ເຮືອນຫຼັງໃໝ່ກໍໃຫ້ອີຫຍັງ ໂຊກດີມີໄຊ ໃຫ້ລ່ຳໃຫ້ລວຍ ຫັ້ນນະ. ເຂົ້າໃຈບໍ່? ຂຶ້ນເຮືອນໃໝ່ແລ້ວບໍ່? ຂຶ້ນເຮືອນໃໝ່ແລ້ວບໍ່? ບໍ່ແມ່ນຢູ່ເດ້. ຮະ? ຂຶ້ນເຮືອນໃໝ່ຄື ຈັ່ງໃດວະ ເຮັດຂວັນ ຂ້າໄກ່ ແລ້ວກະມັດແຂນ ມັດຂໍ້ຕໍ່ແຂນ ເຂົ້າໃຈບໍ່? ເຂົ້າໃຈ. ເຮັດແລ້ວບໍ່? ເຮັດແລ້ວ. ເຮັດແລ້ວ. ໂດຍ. ອໍ ເຮັດແລ້ວ ຂຶ້ນເຮືອນໃໝ່ແລ້ວເນາະ. ນ້ອງຄືເຮັດວຽກເກັ່ງເນາະ ໄດ້ເຂົ້າ 33 ເປົາເນາະ. ໂດຍ. ຕອນນັ້ນນ້ອງກໍເວົ້າຢູ່ເດ້ 33 ເປົາເນາະ. ເຂົ້າໜຽວຫຼືເຂົ້າເຈົ້າ? ເຂົ້າເຈົ້າຕິ. ເຂົ້າເຈົ້າຕິ? ເຂົ້າໜຽວເຂົ້າເຈົ້າກໍບໍ່ຮູ້ບັດນີ້ ນ້ອງຄື. ເຮືອນນ້ອງຄືຫຼັງໃຫຍ່ເນາະ. ເບິ່ງເດີ ອ້າຍນຶກຊິເບິ່ງເນາະ ໜຶ່ງ ສອງ ສາມ 7 ແມັດ. ລົງຍາວນີ້ 7 ແມັດ 7 ຫຼືວ່າ 8 ແມັດນີ້ແຫຼະ 7 8 ແມັດນີ້ແຫຼະພີ່ນ້ອງ. ລົງກວ້າງນີ້ແມ່ນ 6 ແມັດ ລົງກວ້າງນີ້ປະມານ 6 ແມັດ ລົງກວ້າງ 6 ແມັດ ລົງຍາວ 7 ແມັດ 7 ແມັດເນາະ. ຖືວ່າງາມພີ່ນ້ອງເນາະ 100,000 ກວ່າບາດ 68 ລ້ານພີ່ນ້ອງ. ພໍ່ນ້ອງໄປໃສ? ໄປຍັບ ໄປຈີ ນອນຢູ່. ຮະ? ນອນຢູ່. ພໍ່ກັບແມ່ນອນ? ໂດຍ. ພໍ່ໄປເຮັດວຽກ ພໍ່ເຖົ້າແລ້ວເນາະ ພໍ່ອາຍຸຫຼາຍແລ້ວເນາະ. ແມ່ນ. ພໍ່ກັບແມ່ນີ້ຮັກກັນຫຼາຍບໍ່? ຮັກກັນຫຼາຍເນາະ. ໂດຍ. ບໍ່ຜິດກັນ? ຜິດ. ອຸ້ຍ ຜິດ ຜິດ ຕີກັນບໍ່? ພໍ່ກັບແມ່ຕີກັນບໍ່? ບໍ່ໄດ້ຕີກັນ. ບໍ່ຕີກັນ ມີແຕ່ຮ້າຍດ່າ. ແມ່ນ. ຄືບໍ່ໄປຫຼິ້ນນີ້ ໄມ່ແຊບທີ ເຫັນບໍ່? ແບບນີ້ບໍ່? ແມ່ນ. ມື້ນີ້ແດດຮ້ອນ ນ້ອງຄືຄືຊິຫຼັບ. ນ້ອງຄືບໍ່ຕ້ອງໄປທ່ຽວຫຼາຍດອກ. ອັນນີ້ຄືວ່າເຫັນນ້ອງຢູ່ໄຊຍະຢູ່ ມື້ກ່ອນໄປຫຼິ້ນເຮັດຫຍັງ? ໃສ? ຢູ່ໃສ? ຢູ່ໄຊຍະນະ. ແມ່ນ. ຕອນນັ້ນ ນ້ອງໄປຕະຫຼາດ ເຫັນຢູ່ຕະຫຼາດ ໄປນຳຜູ້ບ່າວຫັ້ນບໍ່? ໄປນຳຜູ້ໃດ? ໝູ່ຜູ້ໃດ? ບໍ່ໄດ້ໄປເດ້. ອັນນີ້ຄືເຫັນນ້ອງຊັ້ນນະ. ອັນນີ້ເອີ້ນໃສ່ ນ້ອງຄື ນ້ອງຄື ນ້ອງຄືກໍບໍ່ໄດ້ຍິນຊ້ຳ ຍ່າງໄປທີ່ຕະຫຼາດເດ້ ຕອນສວຍເດ້ ຕອນທ່ຽງ ບໍ່ແມ່ນຕອນກາງຄືນ. ຕອນເຊົ້າແມ່ນບໍ່? ແມ່ນ ເຫັນບໍ່? ບໍ່ແມ່ນເດ້. ແມ່ນຕິ? ແມ່ນ ອັນນີ້ບໍ່ເຫັນ. ແມ່ນຢູ່. ຄັນແມ່ນກໍແມ່ນ. ອັນນີ້ບໍ່ເຫັນ ແຕ່ວ່ານ້ອງຄືວ່າແມ່ນແລ້ວວ່າຊັ້ນ ແມ່ນແລ້ວຊັ້ນ. ອັນນີ້ແຄ່ເດົາເອົາຊື່ໆນະ. ຕອນກາງຄືນເດ້ ໄປທ່ຽວຢູ່ບໍ່? ໄປຫຼິ້ນຢູ່? ບໍ່ໄປແລ້ວ. ຕອນນັ້ນໄປບໍ່? ຕອນນັ້ນໄປບໍ່? ຕອນຫຍັງ? ຕອນເຊົ້າ. ແຕ່ກີ້ເຄີຍໄປຫຼິ້ນໄຊຍະບໍ່? ຕອນກາງຄືນເຄີຍໄປບໍ່? ເຄີຍໄປ. ເຄີຍໄປຫຼິ້ນຕອນກາງຄືນບໍ່? ຕອນນີ້ໄດ້ຫຼິ້ນບໍ່? ຕອນນີ້ບໍ່ໄປແລ້ວ? ບໍ່ໄປແລ້ວ. ເປັນຫຍັງ? ບໍ່ມີເງິນແມ່ນບໍ່? ບໍ່ມີເງິນໃສ່ນ້ຳມັນລົດແມ່ນບໍ່? ແມ່ນ. ນັ້ນ. ຄືເອີຍ ເອົາ ຄັນມີເງິນນ້ອງໄປຢູ່ບໍ່ຊັ້ນ? ຮະ? ໄປ. ໄປເຮັດຫຍັງ? ໄປໄສຍະ? ໄປຫຼິ້ນ. ຫຼິ້ນຫຍັງ? ມັນຄືໄປຫຼິ້ນຫຍັງ? ບໍ່. ໄປເຮັດຫຍັງ? ມັນຄືລວຍແລ້ວເດ້ເນາະ ມີເຮືອນງາມແລ້ວເດ້ເນາະ. ໂດຍ. ຈັກໄປທ່ຽວໃສກໍໄດ້. ບໍ່ເຂົ້າໃຈ ໂດຍຕອບ ໂດຍ ໄປຊື່ໆ ພີ່ນ້ອງເນາະ ເຂົາບໍ່ເຂົ້າໃຈ. ໂອ້ຍ ເຄີຍ ມານຶກຄິດເຫັນຕອນຢູ່ເຮືອນເກົ່າ ແລ້ວກໍຢູ່ເຮືອນພຸ້ນ ພີ່ນ້ອງ ເປັນຕາອີ່ຕົນແຮງ. ຕັກເຂົ້າປ້ອນໃຫ້ອ້າຍນຶກແມ່ນບໍ່? ນ້ອງຄືເອົາເຂົ້າໃຫ້ອ້າຍນຶກກິນຕອນຢູ່ພຸ້ນບໍ່? ແມ່ນ. ນະ ຂອງກິນຫຍັງບໍ່? ອ້າຍນຶກຢາກເຂົ້າ. ຈັກຊິວ່າຈັ່ງໃດ ອາຫານຂອງກິນຫຍັງບໍ່? ຜັກຫຍັງບໍ່? ອ້າຍນຶກຢາກເຂົ້າ ໃຈປາ ໃຈປາ ໃຈປາແປວ່າຫຍັງ? ໃຈປາ ຢາກເຂົ້າ ໝໍປາ ໃຈປາ ໃຈປາ ໃຈປາແມ່ນຢາກເຂົ້າ. ແມ່ນ. ບໍ່ແມ່ນ ໝໍປາ ແມ່ນຫຍັງ? ໃຈປາ ເຈ ໂອ້ ເວົ້າເປັນພາສາລາວນະ ແມ່ນບໍ່? ນ້ຳຝົນຢູ່ເຮືອນບໍ່? ບໍ່ຢູ່ຕິ. ຄືເຫັນວ່າ ຄືເຫັນນ້ຳຝົນຢູ່ເມື່ອກີ້ ພີ່ນ້ອງເນາະ. ບັກຈັກໜ້ອຍຈຶ່ງໄປແວະຫຼິ້ນນ້ອງນ້ຳຝົນເດ້. ຜູ້ສາວຫ້ວຍສະແງມນີ້ຂີ້ດື້ຢູ່ເດ້ເນາະ. ບາງຄົນກໍຂີ້ດື້ ບາງຄົນກໍບໍ່ຂີ້ດື້. ຮູ້ຂີ້ດື້ບໍ່? ດື້. ຮູ້ຂີ້ດື້ບໍ່? ນ້ອງນຸຂີ້ດື້ບໍ່? ບໍ່ຂີ້ດື້. ບໍ່ຂີ້ດື້. ນ້ອງຄືບໍ່ຂີ້ດື້. ແມ່ນ. ອອກມານອກຫຼິ້ນໄປ. ລຸກຂຶ້ນ stand up. ເອົາ ພາອ້າຍນຶກເລາະຫຼິ້ນຕາມທາງຫຼັງເຮືອນ. ອັນນີ້ເຮືອນໃຜ? ເຮືອນເອື້ອຍ. ແມ່ນ. ເຮືອນເອື້ອຍພັກຜ່ອນຊື່ໆຕິ. ເອື້ອຍມາເຮັດສວນ. ເອົ້າ ຄືບໍ່ມີຫ້ອງນ້ຳເຖິງ? ມັນຢູ່ຫັ້ນ. ຢູ່ໃສ? ເອົາຢູ່ ໃສ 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 ຢູ່ໃສ? ຫ້ອງນ້ຳຢູ່ຫັ້ນ. ນະ ຢູ່ໃສ? ຫ້ອງນ້ຳຢູ່ໃສ? ຢູ່ຫັ້ນ. ຢູ່ໃສ? ອ້າຍນຶກບໍ່ເຫັນ. ຄື ຢູ່ຫັ້ນ. ໃສ? ຂ້ອຍຫຍອກນ້ອງຄືພີ່ນ້ອງເນາະ. ຫ້ອງນ້ຳນ້ອງຄືເນາະ. ອະນຸຍາດພີ່ນ້ອງເນາະ. ນ້ອງຄືຍັງບໍ່ທັນໄດ້ເຮັດຫ້ອງນ້ຳ. ໂອ້ ຫ້ອງນ້ຳນ້ອງຄື ຄືຢູ່ປ່າຊັ້ນ. ຄືບໍ່ທາງອ້ອມເດ້ ທາງ ບໍ່ທາງຫຍ້າອ້ອມຫັ້ນ ອ້ອມ. ບັນຍາກາດດີເນາະ. ມັນຄືແກ່ນຜັກ ແກ່ນຜັກໄດ້ປູກບໍ່? ບໍ່ໄດ້ປູກ. ບໍ່ໄດ້ປູກ. ຢູ່ໄຮ່ກໍບໍ່ໄດ້ປູກ. ຢູ່ໄຮ່ໄດ້ປູກບໍ່? ບໍ່ແມ່ນໄຮ່ນ້ອງ ບໍ່ໄດ້ປູກ. ແລ້ວແກ່ນຜັກຢູ່ໃສຕອນນີ້? ຍັງຢູ່? ຍັງຢູ່. ບໍ່ໄດ້ປູກຊ້ຳ? ບໍ່ໄດ້. ບໍ່ໄດ້ເຮັດສວນຢູ່ນີ້ຊ້ຳ? ຢູ່ໃສ? ນ້ອງຄືບໍ່ເຮັດສວນ? ຂີ້ຄ້ານ. ຄືບໍ່ເຮັດ? ເອົາແກ່ນຜັກມາໃຫ້ແລ້ວ. ຄືບໍ່ປູກເບິ່ງ? ຮະ? ອັນນີ້ເຂົາເຮັດຫຍັງນີ້ນ້ອງຄື? ໃສ? ນີ້ເຂົາເຮັດຫຍັງນີ້? ນີ້ ເບິ່ງເນາະ ອັນນີ້ນະ. ນີ້ ບ່ອນເຂົາເອົາໄວ້ຫຍັງ? ເອົາໄວ້ຫຍັງນີ້ນະ? ໄມ້ນະ. ອັນນີ້ເຮືອນໃຜ? ເຮືອນເອື້ອຍເນາະ. ມັນຄືມີໝາກມີເນາະ. ແມ່ນໝາກມີນ້ອງບໍ່? ບໍ່ແມ່ນ. ບໍ່ແມ່ນ. ໂອ້ ໄມ້ອັນນີ້ກໍຍັງຢູ່ເດ້. ບໍ່ໄຂ່ໃຫ້ໜຶ່ງນະ. ບໍ່ຮູ້ ໄປຖາມພໍ່ຊື່. ຖາມພໍ່. ໂດຍ. ແລ້ວວຽກໝົດແລ້ວບໍ່? ໝົດແລ້ວ. ໄຮ່ໝົດແລ້ວເນາະ? ຍັງ. ຮະ? ຍັງ. ໄຮ່ນະ? ແມ່ນ. ຍັງບໍ່ໄດ້ກ່ຽວເທື່ອ? ຍັງຢູ່. ກ່ຽວຢູ່ ແຕ່ວ່າຍັງບໍ່ໄດ້ໄປຕັດໝາກຖົ່ວ. ອີຫຍັງເດ? ຕັດໝາກຖົ່ວ. ແມ່ນ ໝາກໂດຍ. ໝາກໂດຍ ໝາກລູກເດືອຍ. ບ້ານນ້ອງຄື ນ້ອງຄືໝາກລູກເດືອຍ ກໍວ່າໝາກຖົ່ວ. ໝາກຖົ່ວນະ. ໝາກໂດຍ ໝາກຖົ່ວ. ໝາກຖົ່ວກໍນ້ອງກໍປູກຫວາ? ບໍ່ປູກ. ປູກມາຫຍັງ? ໝາກຫຍັງ? ບໍ່ປູຫຍັງ. ບໍ່ ເມື່ອກີ້ນີ້ນະ ນ້ອງວ່າຫຍັງເກາະ ມັກຫຍັງ? ມັກຖົ່ວ. ນ້ອງກໍປູກຢູ່ໝາກຖົ່ວ. ໝາກເດືອຍ. ວ່າຕັ້ງໃຫ້ນ້ອງເວົ້ານະ ຮູ້ຢູ່. ໝາກເດືອຍ. ໝາກເດືອຍ. ເວົ້າແຮງໆ ໝາກເດືອຍ. ໝາກເດືອຍ. ຮະ? ໝາກເດືອຍ. ຫຍັງໝາກເດືອຍ? ໝາກເດືອຍ. ໝາກເດືອຍ. ເດືອຍ. ເດືອຍ. ເອີ ເດືອຍ. ເດືອຍ. ເອີ ຝົນຕົກ. ຝົນຕົກ. ເວົ້າດີໆ ບໍ່ຕ້ອງຫ່ວນ. ຝົນຕົກ. ຝົນຕົກ. ນະ ຝົນຕົກ. ນ້ອງປະໂຫຍງແມ່ນວ່າຝົນຕົດ ນ້ອງຄືແມ່ນວ່າຝົນຕົບ. ປາແດກ ລອງເວົ້າເບິ່ງດູ. ປາແດດ. ປາແດດ. ໄມ້ແປກ. ໄມ້ແປດ. ຮະ? ໄມ້ແປດ. ໄມ້ແປດ ໄມ້ແປດ ແລ້ວກໍໄມ້ເກົ້າແມ່ນບໍ່? ແລ້ວໄມ້ 10 ໄມ້ 11 ໄມ້ 12. ໄດ້ຂະໜົມແລ້ວ ຂະໜົມແລ້ວບໍ່? ໄດ້ແລ້ວ. ເອົາຂະໜົມໃຫ້ເດັກນ້ອຍເບິດແລ້ວ ພີ່ນ້ອງເນາະ. ດຽວອ້າຍມາຫຼິ້ນຊື່ໆເດີ. ໂດຍ. ເພາະວ່ານ້ອງຄືຢູ່ບ້ານ ຄັນນ້ອງຄືບໍ່ຢູ່ ອ້າຍນີ້ກໍບໍ່ມາຫາ. ນ້ອງຄືຢູ່ເຮືອນ ອ້າຍນີ້ກໍມາຫຼິ້ນນຳ. ມື້ໃດຈັ່ງອ້າຍນຶກຊິມາຫຼິ້ນນຳອີກ ຢ້ຽມຢາມຖາມຂ່າວນ້ອງຄືອີກເດີ. ໂດຍ. ໃຫ້ຢູ່ດີມີແຮງ ສຸຂະພາບແຂງແຮງເດີ. ໂດຍ. ໂອ້ຍ ສະບາຍດີ FC ເດີ. ສະບາຍດີ. ຖາມ FC ໂດຍ FC ຄິດຮອດບໍ່? ຖາມ FC ບໍ່? ຖາມບໍ່? FC ຄິດຮອດນ້ອງຄືບໍ່? ລອງເວົ້າເບິ່ງດູ. ເວົ້າບໍ່ໄດ້. ແນ່ FC ຄິດຮອດນ້ອງຄືບໍ່? FC ຄິດຮອດນ້ອງຄືບໍ່? ຄິດຮອດ. ນີ້ເຂົາຕອບມາແລ້ວເດ້. ເອົ້າ ບໍ່ໃຫ້ອ້າຍນຶກນອນເຮືອນຊ້ຳ ເຮືອນມາ ອ້າຍນຶກຢາກລອງນອນເບິ່ງ ບາງທີຝັນດີ ຝັນເຫັນເລກ ນຶກຊື້ເລກຖືກ 800 ລ້ານ ອ້າຍນຶກຊື້ລົດໃຫຍ່ຂີ່ເນາະ. ໂດຍ. ອ້າຍນຶກນອນບໍ່? ໄດ້. ນອນນີ້ຫຼືນອນນີ້? ນອນນີ້. ເອົ້າ ຮະ? ນອນໃສແທ້? ນອນ. ເອົ້າ ເມື່ອກີ້ນ້ອງຄືໃຫ້ອ້າຍນອນຢູ່ເຮືອນ ເຮືອນຂອງເອື້ອຍນີ້ເດ້. ແມ່ນເດ້ ນ້ອງຄືໃຫ້ບ່າວນຶກນອນຢູ່ເຮືອນນີ້ພີ່ນ້ອງ. ບໍ່ແມ່ນ. ບໍ່ແມ່ນ ນອນໃສ? ນອນຢູ່ ຢູ່ໃສ? ຢູ່ຫ້ອງຫັ້ນ. ຢູ່ຫ້ອງຂອງນ້ອງຄື? ບໍ່ແມ່ນ ບໍ່ຮູ້. ເອົ້າ ໄປແລ້ວກັບມາຫານ້ອງອີກເດີ ແມ່ນບໍ່? ແມ່ນ. ຕອນນັ້ນນະ ຕອນນັ້ນນ້ອງເວົ້າແມ່ນບໍ່? ແມ່ນ. ເອີ ໄປກັບມາເດີ ວ່າຊັ້ນ. ໄດ້ຂະໜົມຖົງດຽວຊື່ໆ ກໍບອກໃຫ້ບ່າວນຶກກັບມາຫາອີກ ຕອນຢູ່ເຮືອນເກົ່ານີ້ເນາະ. ແມ່ນ. ແລ້ວອ້າຍນຶກນອນຢູ່ໃສນະ? ເອົາ ເມື່ອກີ້ອ້າຍນຶກວ່ານອນຫ້ອງນ້ອງຄືກໍໄດ້ນະ. ໄດ້. ແລ້ວນ້ອງຄືກໍນອນນຳ. ອ້າຍນຶກຢອກເດີ. ໂດຍ. ແລ້ວເນາະ ສົມມຸດອ້າຍນຶກນອນຫ້ອງນ້ອງຄື ແລ້ວນ້ອງຄືນອນຢູ່ໃສ? ນອນກັບນ້ອງ ນອນຢູ່ ນອນກັບນ້ອງ. ໂດຍ. ນ້ອງຄືເວົ້າພາສາລາວບໍ່ຄ່ອຍເກັ່ງ ຄ່ອຍໄດ້ປານໃດ ກໍເວົ້າກໍຢາກຍາກໆຢູ່ເນາະ. ເອີ ບ່າວນຶກກໍຢອກນ້ອງພີ່ນ້ອງເນາະ. ໂອເຄພີ່ນ້ອງເນາະ ໄປ ບ່າວນຶກເດີນທາງກັບບ້ານກ່ອນ. ຈັກຊິກັບບ້ານ ຫຼືວ່າຊິໄປທາງໃດຍັງບໍ່ທັນຮູ້ເທື່ອ. ໃຫ້ FC ຕິດຕາມຮັບຊົມຄລິບຕໍ່ໄປເນາະ. ໂອເຄ ສຳລັບຄລິບນີ້ບ່າວນຶກກັບນ້ອງ ນ້ອງຫຍັງ? ນ້ອງຄື. ເອີ ຂໍລາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ສະບາຍດີ. ໄປ ນ້ອງຄື ໄປ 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 ໄປນຳອ້າຍ ໄປບໍ່? ເອີ ບໍ່ໄປ. ໂອເຄ ໄປ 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 ມາ ນຶກຢອກຊື່ໆເດີ. ໂດຍ. ເອີ ໄປພີ່ນ້ອງ.